ບັກໃຫຍ່. ໂອ້ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍພາລູກເມຍເຂົ້ານອນໄຮ່ ໄຮ່ໃໝ່ ຫຼືວ່າບ່ອນເຮົາເຮັດກະຕູບໃໝ່ເນາະ. ຕອນນີ້ກໍຄືຢູ່ໄຮ່ລຽບຮ້ອຍທຸກຄົນ. ມື້ວານນີ້ເຮົາກໍຖາງເສັ້ນທາງເຂົ້າໄຮ່ ກໍເລີຍພາລູກເມຍໄປນອນໄຮ່ທຸກຄົນເອີຍ. ມື້ນີ້ກໍພາລູກເມຍອະນາໄມ ແລ້ວກະເສຍຫຍ້ານຳ ອ້ອມແອ້ມກະຕູບເນາະ. ນີ້ພີ່ນ້ອງເບິ່ງທາງໃນ ເຮົາເຮັດຮ້ານ ຮ້ານໝໍ້ ມ້ຽນເຄື່ອງມ້ຽນຂອງ ນີ້ຈະເຮັດໝໍ້ເຮົາເອົາມາເມື່ອກີ້ ນີ້ມີຜ້າຫົ່ມຜ້າປົກ ມີເສື່ອປູນຳ ມາໄວ້ຢູ່ນີ້. ອະນາໄມອ້ອມແອ້ມກະຕູບກ່ອນ. ນີ້ ອະນາໄມອ້ອມແອ້ມກະຕູບກະສະອາດລຽບຮ້ອຍ. ຫຍ້າຄາຮາກມັນເລິກຂະໜາດ. 1,000 ກວ່າກິໂລ. ໄກ່ ເວລາມັນສຸກ ເປືອກມັນຊິແດງ ຂ້າງໃນມັນຈະແດງ. ພີ່ນ້ອງເອີຍ ເຮົາມາຮອດປຶບ ເຮົາກະປູກອັນນີ້ ປູກອັນຫອມບົວ ແລ້ວກະຫົວສີໄຄ ນີ້ຫອມມົນ ເອົາຂ່າອີກຕິ ຊິປູກໝູ່ນີ້ກ່ອນ. ໂດຍ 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 ອັນເຂົາ ແພດເຂົາແຈກໃຫ້ ອັນນັ້ນ ເຮົາ ອັນໝໍເຂົາແຈກໃຫ້ມື້ນັ້ນ. ນີ້ ປູກຂ່າພີ່ນ້ອງເອີຍ ເພື່ອສະດວກຂ້າງໜ້າ. ຄືວ່າເຮົາໄດ້ພໍກະຊິເລີ່ມເຮັດເລີຍ. ນີ້ ເຮົາປູກຫອມມົນ. ມາຂ້າງໜ້າສະບາຍ. ຫົວສີໄຄ. ນ້ອງບົວພາເພິ່ນກະຫຸງເຂົ້າລຽບຮ້ອຍນີ້. ບັນຍາກາດຍາມແລງພີ່ນ້ອງເອີຍ 6 ໂມງ. ຈະໄດ້ນ້ອງບົວພາ ເຈົ້າຫຸງເຂົ້າແລ້ວບໍ່? ແລ້ວ. ແລ້ວມາເສຍຫຍ້າຕໍ່ ເພາະຫຼາຍເຕີບ ມັນເປັນຫຍ້າຄາຢູ່ໄຮ່. ພື້ນທີ່ນີ້ຮອດເຖິງ ຖ້າວ່າເຮົາເອົານ້ຳມາໄດ້ກະສາມາດເຮັດນາໄດ້ຢູ່ບ່ອນນີ້ພີ່ນ້ອງເອີຍ ເພາະວ່າດິນມັນຢາກພຽງແດ່. ເສຍດາຍເຮົາບໍ່ມີທໍ່ ຄັນວ່າມີທໍ່ນີ້ ໜ້າຈະເອົານ້ຳໄດ້ຢູ່ຮອດກະຕູບນີ້. ຕາມເຮົາສັງເກດເບິ່ງ ຢູ່ພື້ນທີ່ນີ້ກະພຽງແດ່ ແລ້ວກະສະດວກ ມີສັນຍານພີ່ນ້ອງເອີຍ. ຖ້າວ່າເຮົາເອົານ້ຳໄດ້ ເຮົາສາມາດມາລ້ຽງເປັດລ້ຽງໄກ່ຢູ່ນີ້ ແລ້ວກະອີກຢ່າງ ຕາມຄວາມຝັນຂອງເຮົາວ່າຊິໄດ້ເຮັດນາ ຢາກເຮັດນາ ແຕ່ວ່ານ້ຳອັນນີ້ເຮົາເອົາຍາກ ອີກຢ່າງທໍ່ເຮົາບໍ່ມີ. ຊ່ວງນີ້ຟ້າມືດຄຶ້ມພີ່ນ້ອງເອີຍ ຢູ່ກາງໄຮ່ ໄດ້ຍິນແຕ່ສຽງນົກສຽງໜູຮ້ອງ ງຽບສະຫງັດພີ່ນ້ອງເອີຍ ຢູ່ຕີນພູ. ຊ່ວງນີ້ຂ້ອຍກໍພາລູກເມຍໄປຫາຢູ່ຫາກິນຕາມຫ້ວຍນີ້ແຫຼະ ໄປຫາເຍືອງກົບເຍືອງຂຽດ. ເອົາກົບມາລູກ ຈັບດີໆ. ໂອ້ ກົບຢູ່ທາງ ຮຽບຮ້ອຍ ນີ້ ກົບ. ນີ້ ກົບຢູ່ຕົ້ນໄມ້. ຂຽດແບບນີ້ນີ້ ບາງເທື່ອເຂົາບໍ່ກິນ. ຂຽດໂຕນີ້ແປກທີ່ສຸດພີ່ນ້ອງເອີຍ. ນີ້ ຂຽດໂຕນີ້ມັນມີຫາງ. ກົບໂຕໃຫຍ່ ໂອ້ ໃຫຍ່ສຸດ ນີ້. ນີ້ພີ່ນ້ອງ ບໍ່ນຶກບໍ່ຝັນວ່າຊິໄດ້ກົບໂຕໃຫຍ່ນີ້. ພາລູກເມຍໄປຫາຢູ່ຫາກິນ ນີ້ ມາຕ້ອນ. ໄດ້ຈັກໂຕກົບ? ສາມ ສີ່ ສີ່ໂຕ ພໍໄດ້ເຮັດອາຫານແລງຢູ່. ເຮົາຊິກັບເມືອຫາກະຕູບ ພໍດີຮອດກະຕູບເລີຍ ເມືອເຮັດກິນນີ້ແຫຼະ ໄດ້ກົບສອງສາມໂຕ. ສຸມໄຜ່. ພໍແລ້ວ. ມາເບິ່ງຜົນງານເນາະ ເຮົາກັບລູກເມຍໄປຫາກິນ ພໍໄດ້ເຮັດອາຫານແລງມື້ນີ້ພີ່ນ້ອງເອີຍ. ມີກົບຂຽດສາມໂຕນີ້ແຫຼະ. ອໍ ກົບໂຕສີທອງ. ນີ້ ນ້ອງບົວພາດີໃຈບໍ່? ດີໃຈ ດີໃຈ ໄດ້ອາຫານ. ຄິດວ່າບໍ່ໄດ້ກິນຂອງດີແລ້ວເນາະ. ດີ ດີ ດີໃຈ. ໄດ້ຍິງກົບຍິງຂຽດ ໄດ້ສ່ຳວ່າເຮົາແກງນີ້ແຫຼະ ຫຼືວ່າເຮົາຕົ້ມ. ໂຕນີ້ປະຕອນເຊົ້າ. ປະມື້ອື່ນບໍ່? ເອີ ຢ່າງປະ ຢ້ານເຮົາບໍ່ໄດ້ຂອງກິນອີກ. ນີ້ ມັນມີໝ່ອງເຮົາປະ ປະຢູ່ຫັ້ນແຫຼະ ຢູ່ຫັ້ນນະ. ນີ້ ຂຽດກັບອັນຢວກ ນ້ອງບົວພາເພິ່ນກະຫັ່ນລຽບຮ້ອຍ. ນ້ຳຝົດແລ້ວ. ໝາກພິກບໍ່ໃສ່ເລີຍບໍ່? ນີ້ເປັນໜ່ວຍ. ຫົວສີໄຄເດ້ ຢູ່ຫັ້ນ ຢູ່ຫັ້ນ. ຈັ່ງບໍ່ຄາວ ຂ່າກໍມີເມື່ອກີ້ ບໍ່ໃສ່ຂ່ານຳ. ເອົາຂ່າລົງໄປເພື່ອບໍ່ໃຫ້ມັນຄາວ. ຜົງຊູລົດ ສຸກແລ້ວບໍ່? ໃສ່ເຄື່ອງຫອມເລີຍ. ຍັງບໍ່ທັນສຸກບໍ່ ກໍບໍ່ໃສ່. ຫິວເຂົ້າແຮງແລ້ວຕິ? ຫິວເຂົ້າ. ສ່ຳນີ້ປະມານ 9 ໂມງ ເພາະວ່າເຮົາໄປຫາກິນກະດົນແດ່ເນາະ. ເຮົາບໍ່ມີຂອງກິນ. ຄັນບໍ່ໄປກໍບໍ່ໄດ້ກິນ. ນ້ອງບົວພາເພິ່ນກະດຸຢູ່. ດຸໄປຫາກິນກະຢາກກິນຂອງແຊບ. ຄັນບໍ່ໄປບໍ່ໄດ້ກິນເນາະ. ແມ່ນ. ນອນຢູ່ລ້າໆ ບໍ່ໄດ້ກິນ ດີກວ່າເຮົາໄປ. ສຸກແລ້ວບໍ່? ສຸກໆ. ປົງ ປົງ ປົງຂຶ້ນເທິງເລີຍ. ເອີ ຢູ່ຫັ້ນແຫຼະ. ໂອ້ໂຫ ຫອມ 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 ຫອມຈັງເລີຍ. ໜ້າແຊບຢູ່ພີ່ນ້ອງເອີຍ. ອາຫານການກິນເຮົາສາມຄົນ ໄອ້ຕົ້ນລູກສາວອີກບໍ່ມາ ຍັງຢູ່ເຮືອນ. ເອົາລະ ຖ້ວຍກໍຂາດ ຖ້ວຍກໍແຕກຫັ້ນ. ມາ ມາ ພໍ່ແມ່ພີ່ນ້ອງທຸກຄົນ ມາກິນເຂົ້ານຳກັນ ມາກິນເຂົ້ານຳກັນ ກິນຕອນກາງຄືນ ຄັ້ງແລກໃນຊີວິດ ໄດ້ກິນຊີ້ນກົບ. ມາພີ່ນ້ອງມາ ນີ້ກະມານອນຄັ້ງແລກ ກະຕູບໃໝ່ ແລະກະໄຮ່ໃໝ່ ໜ້າຈະມ່ວນດີຢູ່ທຸກຄົນເອີຍ. ຄັກ ວ່າຊິເອີ້ນຈັກຈັ່ນກະບໍ່ໄດ້ ກໍເລີຍພາລູກເມຍໄປເຍືອງເບິ່ງກົບຂຽດຕາມຫ້ວຍໂຕນັ້ນແຫຼະ. ເອົ້າ ລືມໃຫ້ເຈົ້າທີ່ເຈົ້າທານ ເບິ່ງຫາກ່ອນ. ເດີ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າ ນອນໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຄຸ້ມຄອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເມື່ອກີ້ລືມພີ່ນ້ອງເອີຍ. ຄັກຂະໜາດບ່ວງນ້ອງບົວພາ. ໃສ່ເຫື່ອໃຫຍ່ ໃສ່ເຫື່ອໃຫຍ່ເລີຍ. ຫັ້ນລະຈຶ່ງອີ່ມໄວ. ໂອ້ ເອົາຕອນໃຫຍ່. ຕອນນີ້ເຮົາກິນເຂົ້າກໍອີ່ມເຕັມທີ່ທຸກຄົນ ນີ້ ບ່ອນຢູ່ບ່ອນນອນ ນ້ອງບົວພາເລີ່ມອູດປອດແລ້ວເດ້. ອູດປອດ. ເຮົາກໍໄດ້ຖືເສື້ອປູມາ ມີມຸ້ງ ອັນນີ້ກະມຸ້ງພໍ່ພະອາຈານເພິ່ນ ເອົາມາໃຫ້ບ່າວເປືອກ ເຢັນດີ ມານອນທີ່ໄຮ່ໃໝ່ ຫຼືວ່າກະຕູບໃໝ່. ລູກກັບເມຍຢູ່ໃນ. ໂອ້ຍ ເດືອນແຈ້ງພີ່ນ້ອງເອີຍ. ຕາລ່າງກະຕູບເຮົາກະສະອາດດີ. ຊ່ວງນີ້ກະຄື 9 ໂມງ ພາກັນກາງມຸ້ງນອນ. ຕອນນີ້ກະປະມານ 10 ໂມງ ຫຼືວ່າ 9 ໂມງປາຍ ພາລູກເມຍເຂົ້ານອນ. ໄປ ນອນເລີຍ. ຍາມນີ້ນີ້ຢູ່ໄຮ່ອາດຈະຊິບໍ່ມີຍຸງ ແຕ່ວ່າບໍ່ມີຍຸງເຮົາກະກາງໄວ້ເພື່ອໃຫ້ຄວາມປອດໄພ. ຊິເຂົ້ານອນກ່ອນເດີພີ່ນ້ອງເອີຍ. ນອນກ່ອນເດີພີ່ນ້ອງເອີຍ. ເຮົາມາເຈີກັນໃໝ່ໃນຕອນເຊົ້າມື້ອື່ນ. ຊິປິດໄຟນອນກ່ອນ. ບັນຍາກາດໃກ້ຈະແຈ້ງແລ້ວທຸກຄົນເອີຍ. ໄດ້ຍິນແຕ່ສຽງນົກສຽງໜູ ສຽງໄກ່ປ່າຂັນ. ພໍດີແຈ້ງ. ສຽງນົກແຊວໆ. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາແຕ່ຕົ້ນຈົນຈົບເນາະ, ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າວ່າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈຫຼາຍໆ.